ສະບາຍດີເນາະ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການໄດ້ຄັດຮູບພາບນະ, ໄດ້ຄັດຮູບພາບໃນໂປຣແກຣມ CorelDRAW ເນາະ. ກໍຄືຕົວຢ່າງຮູບພາບຕົວນີ້ນີ້ ເຮົາຊິໄດ້ຄັດພາບຈັ່ງໃດນະ ໃຫ້ມັນໜຽນເນາະ. ສັງເກດວ່າມີມຸມມີເງົາຫຍັງຕ່າງໆເນາະ. ອັນນີ້ຄືພາບເຮັດກ່ອນໜ້ານັ້ນ ກໍຄືໃຊ້ໂປຣແກຣມ CorelDRAW ເປັນຕົວຕັດເນາະ. ເຮົາຊິເຮັດພາບແນວນີ້ນີ້ເຮັດໄດ້ຈັ່ງໃດ? ຂັ້ນຕອນວິທີການເຮັດເນາະ ງ່າຍໆເນາະ, ກໍຄືເຮົາຈະເອົາຮູບພາບຕົວນີ້ນີ້ ເຄື່ອງມືທີ່ໃຊ້ງານເນາະ ກໍຄືເຮົາຈະໃຊ້ເປັນ Pen Tool ເນາະ, Pen Tool ໃນການຕັດ. ຫຼັກການໂດຍລວມກໍຄືຈະໃຊ້ເປັນ Pen Tool ຕັດຕາມມຸມຂອງວັດຖຸເນາະ, ກໍຂີດໄປຕາມມຸມຂອງວັດຖຸ. ຖ້າຈະໃຫ້ມັນລະອຽດນະ ໃຫ້ເຮົາຊູມເບິ່ງຈຸດແຕ່ລະຈຸດ. ໂອເຄ ຊູມໄປເນາະ ແລ້ວກໍຕັດຕາມມຸມມັນ ປະມານນີ້. ຄ່ອຍໆຕັດເນາະ ຕົວນີ້ ຖ້າສຳລັບມືໃໝ່ເນາະ ກໍຄ່ອຍໆຕັດ. ແຕ່ອັນນີ້ມັນເປັນຮູບພາບແບບມັນເປັນຫຼ່ຽມ ມັນກໍເລີຍຕັດງ່າຍເນາະ. ຖ້າສົມມຸດວ່າເປັນຮູບຄົນ ຫຼືເປັນຮູບວັດຖຸອື່ນໆເນາະ ເຮົາກໍຕ້ອງໃຊ້ເວລານຳມັນໜ້ອຍໜຶ່ງ ກໍຕັດເນາະ ເພື່ອໃຫ້ມັນຈະໄດ້ໜຽນຮູບພາບນີ້. ກໍຄ່ອຍໆປັບ ຄ່ອຍໆແຕ່ງ. ຖ້າມັນເປັນ ສົມມຸດວ່າເປັນຮູບໝາກໄມ້ ຫຼືຫຍັງຕ່າງໆເນາະ ທີ່ເປັນແບບ ທີ່ມັນບໍ່ເປັນຫຼ່ຽມແບບນີ້ນີ້ ເຮົາຕ້ອງຊູມເບິ່ງເນາະ, ຊູມເບິ່ງແລ້ວກໍຄ່ອຍໆຕັດມັນ. ຄືແບບນີ້ນີ້ມັນມີມຸມ ກໍຄືເຮົາຕ້ອງເບິ່ງມຸມແສງໃຫ້ມັນເບິດເນາະ, ເບິ່ງມຸມແສງມັນ. ບ່ອນໂຄ້ງກໍຕ້ອງບໍ່ໃຫ້ມັນຈ້ຳ ແລ້ວກໍຫັກມຸມໂຄ້ງຈັ່ງນັ້ນ. ກໍທີ່ສຳຄັນເນາະ ໃຫ້ເຮົາຊູມເບິ່ງແຫຼະ ເວລາເຮົາຕັດພາບເນາະ ເຮົາຈະໄດ້ພາບທີ່ລະອຽດກວ່າ. ແຕ່ໃນວິດີໂອຕົວນີ້ຈະເປັນຕົວຢ່າງໃຫ້ເບິ່ງຊື່ໆເນາະ ວ່າເຮົາຕ້ອງຕັດຈັ່ງໃດ. ແຕ່ຖ້າຈິງໆກໍຄືຕ້ອງມາປັບເບິ່ງຄວາມລະອຽດ ເບິ່ງຫຍັງຕ່າງໆເນາະ, ກໍຄືຕ້ອງໄດ້ລົງລາຍລະອຽດເລິກຫຼາຍເນາະ. ກໍອັນນີ້ຄືເປັນແນວທາງເພື່ອໃຫ້ສຶກສາວ່າເຮົາຈະໄດ້ຄັດຮູບພາບຈັ່ງໃດເນາະ ໃຊ້ໂປຣແກຣມ CorelDRAW ເນາະ, ມັນແຕກຕ່າງຈາກໂປຣແກຣມອື່ນແນວໃດ. ສຳລັບຂ້ອຍແລ້ວ ຂ້ອຍໃຊ້ງານ ເຂົາວ່າມັນຈະງ່າຍເລີຍແຫຼະເນາະ ສຳລັບໂຕຕັດຮູບພາບຫຍັງຕ່າງໆ ສຳລັບໂຕ CorelDRAW ເນາະ ຄວາມສາມາດມັນຫຼາຍ. ເບິ່ງຄືມຸມແບບນີ້ນີ້ ເຮົາກໍສາມາດຊູມເບິ່ງໄດ້ເນາະ, ສັງເກດວ່າເຮົາຊູມໄດ້ຫຼາຍໆເລີຍແຫຼະເນາະ. ຄືມຸມຫັກປັບ ໂອເຄ ເພາະອັນຮູບພາບເນາະ ຄັນມຸມມັນອັນນັ້ນຫຼາຍແລ້ວ ເຮົາກໍຕ້ອງປັບນະ. ກໍລອງໃສ່ເບິ່ງເນາະ, ລອງປັບ ລອງອັນນັ້ນເບິ່ງ. ຖ້າເປັນຮູບລັກສະນະທີ່ວ່າມັນບໍ່ໄດ້ເປັນຫຼ່ຽມແບບນີ້ນີ້ ເຮົາຕ້ອງໃຊ້ຄວາມລະອຽດສູງເນາະ. ຕົວຢ່າງຮູບຄົນຊີ້ ຕ້ອງເບິ່ງວ່າມັນມີມຸມ ມີທ່າທາງຢ່າງໃດເນາະ ເພື່ອໄດ້ຄັດເອົາ. ໂປຣແກຣມ CorelDRAW ເນາະ ສ່ວນຫຼາຍຈະບໍ່ແມ່ນລັກສະນະຕັດເລີຍເນາະ, ກໍຄືຈະເປັນໃສ່ ຄືເປັນຮູບແບບ Power Clip ເນາະ. ອັນນີ້ຄືແຕ້ມເສັ້ນ ແຕ້ມລາຍມັນກ່ອນເນາະ ຕາມມຸມຂອງວັດຖຸ ແລ້ວເຮົາກໍຈະມາໄດ້ຄັດເອົາ. ປັບມຸມໜ້ອຍໜຶ່ງ ປະມານນີ້. ໂອເຄ ແລ້ວທີນີ້ເຮົາອັນນັ້ນແລ້ວເນາະ ກໍຄືໄດ້ຄັດແລ້ວລະ. ປະມານວ່າປ່ຽນເຄື່ອງມືເນາະ ເປັນຕົວ selection ຄລິກຂວາ ແລ້ວເລືອກ Power Clip Inside Power Clip Inside ເນາະ ຕົວເທິງນີ້ ໃສ່ກັບວັດຖຸ. ໂອເຄ ປະມານນີ້ ເຮົາກໍສາມາດໄດ້ຄັດແລ້ວເນາະ. ເຮົາເອົາສີຂອບອອກ ປັບ ໂອເຄ ເຮົາກົດ P ມັນຢູ່ເຄິ່ງກາງ. ສັງເກດເບິ່ງທາງຂອບເບື້ອງເທິງເນາະ ມັນຈະມີສີດຳຢູ່ ກໍຄືເຮົາຕັດມັນບໍ່ໜຽນ. ຕົວນີ້ນີ້ເຮົາສາມາດ edit ໄດ້ເນາະ ໃສ່ເຄື່ອງມື edit ແລ້ວກໍປັບມັນ ຄ່ອຍໆປັບເນາະ ຄ່ອຍໆປັບ ແລ້ວກໍສັງເກດເນາະ ເພື່ອໃຫ້ມັນໜຽນຂຶ້ນ. ຄືມຸມນີ້ປຶບນີ້ ແລ້ວຄ່ອຍໆປັບໃຫ້ມັນໜຽນ. ເບິ່ງສີມັນບໍ່ເຂົ້າກັນເນາະ ເຮົາຕ້ອງຄ່ອຍໆປັບ ເພື່ອປັບໃຫ້ມັນ ທີ່ສຳຄັນເນາະ ເວລາເຮົາຕັດຫຼືຫຍັງຕ່າງໆເນາະ ອອກແບບ ບໍ່ວ່າເປັນຫຍັງກໍຕາມ ໃຫ້ເຮົາຊູມເນາະ ຊູມເທົ່າທີ່ເຮົາຈະຊູມໄດ້ ກໍຄືມັນຈະໄດ້ ຖ້າເຮົາຊູມຫຼາຍສ່ຳໃດນະ ມັນກໍຈະໄດ້ຄວາມລະອຽດຫຼາຍເທົ່ານັ້ນເນາະ. ຍິ່ງຊູມກໍຈະໄດ້ຄວາມລະອຽດຂຶ້ນ. ເບິ່ງຮູບພາບມັນບໍ່ໜຽນ ກໍຄືຄ່ອຍໆປັບ ມັນຍັງມີເສັ້ນຂອບຢູ່ນະ. ແຕ່ທີ່ຈິງແລ້ວຄັນເຮົາເອົາໄປໃຊ້ງານເລີຍກໍໄດ້ເນາະ ຕົວນີ້ເນາະ ເພາະວ່າມັນບໍ່ເຫັນແຫຼະ. ຄັນວ່າເຮົາໄປໃຊ້ງານຈິງ ເພາະວ່າພາບມັນເປັນຮູບນ້ອຍເນາະ ແຕ່ວ່ານີ້ເຮົາເພື່ອເອົາຄວາມລະອຽດ ກໍຄ່ອຍໆຊູມເບິ່ງແຕ່ລະຈຸດ ແຕ່ລະຈຸດເນາະ. ແລ້ວກໍຊູມປັບອີກໜ້ອຍໜຶ່ງ ປັບຊ້າຍຂວາເຂົ້າໄປ ໃຫ້ມັນໄດ້ມຸມໄດ້ຫຼ່ຽມມັນ. ໄດ້ປະມານນີ້ເນາະ. ສັງເກດເບິ່ງ ເວລາເຮົາເບິ່ງປຶບ ມັນກໍບໍ່ເຫັນເນາະ ແຕ່ວ່າທີ່ຂ້ອຍຊູມເພື່ອເກັບຄວາມລະອຽດ. ຕໍ່ມາກໍກົດ Shift ຄ້າງໄວ້ເນາະ ແລ້ວກໍຫຍໍ້ເຂົ້າໄປ ສອງສ່ວນມັນຈະເທົ່າກັນເນາະ. ສັງເກດເບິ່ງມຸມມັນ ພໍດີນີ້ກໍຈ້ຳເສັ້ນ ເບື້ອງຊ້າຍມືກໍຈະຈ້ຳເສັ້ນຄືກັນນະ ສັງເກດເບິ່ງ. ໂອເຄ ປັບຂະໜາດເປັນຟິດ ກໍຄືມັນຈະເຕັມ. ສັງເກດເບິ່ງຮູບພາບເຮົາກໍໄດ້ມຸມໄດ້ຫຼ່ຽມເນາະ ໄດ້ຄັດແບບລະອຽດເລີຍ. ອັນນີ້ກໍຄືເປັນການໃຊ້ງານແບບ ຄືເຮົາຕັດຮູບພາບໃນໂປຣແກຣມ CorelDRAW ເນາະ ສັງເກດມັນຈະມີມຸມມີຫຍັງໃຫ້ລະອຽດເນາະ. ຄັນເຮົາຊູມມາເບິ່ງ ຄືຕົວນີ້ນີ້ ຄັນມັນບໍ່ໄດ້ ເຮົາກໍປັບອີກໜ້ອຍໜຶ່ງກໍໄດ້ເນາະ. ອັນທີ່ຈິງກໍໄດ້ແຫຼະສ່ຳນີ້ເນາະ ແຕ່ວ່າຖ້າເຮົາຊູມມາເບິ່ງ ມັນກໍຈະເຫັນອີກໜ້ອຍໜຶ່ງ ກໍຄືຕ້ອງປັບອີກເນາະ. ສຳລັບເຄື່ອງມືເນາະ ໂຕໃຊ້ງານ ໂຕສຳລັບໄດຄັດນີ້ ກໍບໍ່ໄດ້ມີຫຍັງຫຼາຍເນາະ ມີແຕ່ Pen Tool ເປັນຫຼັກແຫຼະ ແລ້ວກໍມາປັບເສັ້ນ ປັບຫຍັງອີກໜ້ອຍໜຶ່ງ ກໍບໍ່ໄດ້ມີຫຍັງຫຼາຍເນາະ. ກໍຄືທີ່ສຳຄັນ ເວລາເຮົາເຮັດ ໃຊ້ເຄື່ອງມືຕົວໃດກໍໄດ້ເນາະ ໃຊ້ໂປຣແກຣມໃດກໍໄດ້ ມັນຂຶ້ນຢູ່ທີ່ໄອເດຍເຮົາຈະປະຍຸກໃຊ້ເນາະ ເຄື່ອງມືໂປຣແກຣມ. ກໍປະມານນີ້ເນາະ ສຳລັບໂຕໄດຄັດຮູບພາບໃນ CorelDRAW ຄິດວ່າມັນໜ້າຈະເປັນປະໂຫຍດນະ ສຳລັບທ່ານເນາະ ສຳລັບນັກອອກແບບທັງຫຼາຍ ເພື່ອຈະໄດ້ໄປປະຍຸກນຳໃຊ້ເນາະ. ກໍສັງເກດເບິ່ງຮູບພາບເນາະ ຮູບພາບອື່ນໆ ເຮົາກໍເຮັດໄດ້ຄືກັນເນາະ ຕົວຢ່າງພາບນີ້. ສຳລັບໄດຄັດໃນໂປຣແກຣມ CorelDRAW ໃນວິດີໂອນີ້ກໍມີປະມານນີ້ເນາະ. ຖ້າຫາກວິດີໂອຕົວນີ້ເປັນປະໂຫຍດຕໍ່ທ່ານ ກໍແຊເພື່ອໃຫ້ຄົນອື່ນໄດ້ຮຽນຮູ້ນຳກັນເນາະ ເພື່ອຈະໄດ້ສຶກສາໃຫ້ມັນກວ້າງຂຶ້ນ ປະມານນີ້. ກໍວິດີໂອຕົວນີ້ກໍຈົບພຽງເທົ່ານີ້ເນາະ. ຖ້າມີຫຍັງບໍ່ເຂົ້າໃຈກໍສາມາດຄອນແທັກຖາມສ່ວນຕົວໄດ້ເນາະ ແລ້ວຈະແນະນຳອີກເທື່ອໜຶ່ງ.